ຈຳປາສັກ ແລະ ອັດຕະປື ຫາລືແຜນກິດຈະກຳຄຸ້ມຄອງ ແລະ ຟື້ນຟູປ່າໄມ້ແບບຍືນຍົງ. ໜັງສືພິມຈຳປາໃໝ່ລາຍງານ ວັນທີ 12 ພຶດສະພາ 2025 ນີ້, ພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ ແລະ ແຂວງອັດຕະປື ຮ່ວມກັບໂຄງການຄຸ້ມຄອງ ແລະ ຟື້ນຟູປ່າໄມ້ແບບຍືນຍົງ ປຶກສາຫາລືແຜນກິດຈະກຳປູກປ່າ, ລາຍງານຜົນເກັບກຳຂໍ້ມູນ ທ່າແຮງຜະລິດຕະພັນເຄື່ອງປ່າຂອງດົງ ແລະ ການສົ່ງເສີມການຜະລິດກະສິກຳປ່າໄມ້ແບບຍືນຍົງ ປະຈຳປີ 2025 ໂດຍໄດ້ຮັບການສະໜັບສະໜູນຈາກອົງການອະນຸລັກສັດປ່າໂລກ ຫຼື World Wide Fund for Nature ໂດຍການເຂົ້າຮ່ວມຂອງທ່ານ ຄຳເຜີຍ ບຸດໂທ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ທົບທວນແຜນການຟື້ນຟູປ່າໂດຍລວມຂອງໂຄງການຄຸ້ມຄອງ ແລະ ຟື້ນຟູປ່າໄມ້ແບບຍືນຍົງ, ຜົນສຳເລັດການຟື້ນຟູປ່າໃນປີຜ່ານມາ, ນຳສະເໜີຂໍ້ມູນພື້ນທີ່ທີ່ເປັນທ່າແຮງໃນການຟື້ນຟູປ່າ ແລະ ການປູກປ່າສຳລັບປີ 2025. ໃນນັ້ນ, ປູກປ່າເສີມໃຫ້ໄດ້ 100 ເຮັກຕາ, ສ່ວນເນື້ອທີ່ເຂດຟື້ນຟູປ່າທັງໝົດຮວມກັບເກົ້າບ້ານ, ເປົ້າໝາຍຂອງໂຄງການໃຫ້ໄດ້ 4,441 ເຮັກຕາ, ທັງໃນເຂດອຸທິຍານແຫ່ງຊາດເຊປຽນ ແລະ ດົງຫົວສາວ, ໂດຍອີງຕາມແຜນຈັດສັນທີ່ດິນ ແລະ ນຳສະເໜີແຜນລົງສຳຫຼວດພື້ນທີ່ຕົວຈິງ ສຳລັບວາງແຜນກິດຈະກຳປູກປ່າໃນເຂດດັ່ງກ່າວ, ນຳສະເໜີຂໍ້ມູນພາບລວມ ແລະ ຄວາມພ້ອມດ້ານເບ້ຍໄມ້ ຈາກສວນກ້າຊຸມຊົນ, ສວນກ້າຂອງອຸທິຍານ ແລະ ສວນກ້າຂອງຫ້ອງການກະສິກຳ ແລະ ປ່າໄມ້ເມືອງ. ນະໂຍບາຍສວນກ້າຊຸມຊົນ, ນະໂຍບາຍສວນກ້າອຸທິຍານ ແລະ ສວນກ້າຫ້ອງການກະສິກຳ ແລະ ປ່າໄມ້ເມືອງ, ນຳສະເໜີແຜນການຈັດງານປູກໄມ້ປະຈຳປີ 2025 ຂອງແຕ່ລະເມືອງ ແລະ ປຶກສາຫາລືແຜນປູກໄມ້ສຳລັບບ້ານເປົ້າໝາຍໂຄງການ, ແຜນການຄຸ້ມຄອງເຂດຟື້ນຟູປ່າ, ນຳສະເໜີຫຍໍ້ ຜົນການເກັບກຳຂໍ້ມູນທ່າແຮງດ້ານການສົ່ງເສີມການຜະລິດກະສິກຳປ່າໄມ້ແບບຍືນຍົງ ແລະ ທ່າແຮງດ້ານການສົ່ງເສີມຜະລິດຕະພັນເຄື່ອງປ່າຂອງດົງໃນບ້ານເປົ້າໝາຍ. ຈາກນັ້ນກໍເປີດກວ້າງສົນທະນາແລກປ່ຽນຄຳເຫັນຕໍ່ຜົນການເກັບກຳຂໍ້ມູນ.